ຕານ້ອງມະນາວ ແລະ ທາງອ້າຍເກດເນາະ ພີ່ນ້ອງເນາະ. ເຊິ່ງນ້ຳຕານີ້ບໍ່ແມ່ນນ້ຳຕາທີ່ເສຍໃຈ ຫຼືວ່າຜິດຫວັງໃດ໋ ພີ່ນ້ອງເອີຍເນາະ. ຄືເຮົາສຳຜັດໄດ້ນະ ພີ່ນ້ອງເອີຍເນາະ ຄວາມດີໃຈເນາະ ຄວາມດີໃຈ ແລ້ວກະບໍ່ຄິດວ່າມັນຊິມີມື້ນີ້ຫັ້ນນະ ພີ່ນ້ອງເອີຍເນາະ. ເພາະວ່ານ້ອງມະນາວນີ້ບໍ່ເຄີຍໄດ໋ ພີ່ນ້ອງ ມີແຕ່ຍິ້ມ ເວົ້າຫຍັງຮືຫົວໆໄປເນາະ. ແຕ່ມາເຖິງມື້ນີ້ ຈຸດນີ້ ນີ້ແຫຼະຈິດໃຕ້ສຳນຶກເນາະ ຂອງຄົນ ພີ່ນ້ອງ. ນ້ອງມະນາວລາວຮູ້ສຶກໄດ້ ແລະ ສຳຜັດໄດ້ເຖິງຄວາມຮັກ ຄວາມລຸໂຕນຂອງຕຸສິດ ຫຼືວ່າຜູ້ຫຼັກຜູ້ໃຫຍ່ ຫຼືທຸກຄົນທີ່ເຂົ້າມາຊ່ວຍເຫຼືອເນາະ, ລວມເຖິງທັງໝູ່ບ້ານບ້ານໂຄກໃຫຍ່ທີ່ມາຮ່ວມງານພິທີແຕ່ງງານເຈົ້າບ່າວເຈົ້າສາວເນາະ, ຈຶ່ງທຳໃຫ້ນ້ອງມະນາວນີ້ຊາບຊຶ້ງ ຊາບຊຶ້ງ ແລະ ເຂົ້າໄປໃນຈິດໃຈ ຈິດໃຕ້ສຳນຶກຂອງລາວແບບແກ່ນແທ້ຈິງເນາະ ພີ່ນ້ອງ. ເຫັນບໍ່? ລາວກໍມີຄວາມ ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ, ລ່າສຸດ ຫຼັງຈາກທີ່ເຮົາໄດ້ຊົມ ໄດ້ເບິ່ງຄລິບຂອງຕຸສິດເນາະ, ຫຼາຍໆຄລິບທີ່ເພິ່ນເອົາລົງ ພີ່ນ້ອງ, ໃນຄລິບບໍ່ກີ່ຊົ່ວໂມງທີ່ຜ່ານມາ ກະຫຼັງຈາກງານແລ້ວຮຽບຮ້ອຍເນາະ, ຕຸສິດກະແວະໄປເບິ່ງ ເພິ່ນມ້ຽນເຄື່ອງມ້ຽນຫຍັງ ລ້າງຖ້ວຍລ້າງຊາມຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ໜ້າເຊື່ອເລີຍເນາະວ່າຄລິບນີ້ຈະເຫັນນ້ຳຕານ້ອງມະນາວ ແລະ ທາງອ້າຍເກດເນາະ ພີ່ນ້ອງເນາະ. ເຊິ່ງນ້ຳຕານີ້ບໍ່ແມ່ນນ້ຳຕາທີ່ເສຍໃຈ ຫຼືວ່າຜິດຫວັງໃດ໋ ພີ່ນ້ອງເອີຍເນາະ. ຄືເຮົາສຳຜັດໄດ້ນະ ພີ່ນ້ອງເອີຍເນາະ, ຄວາມດີໃຈເນາະ, ຄວາມດີໃຈ ແລ້ວກະບໍ່ຄິດວ່າມັນຊິມີມື້ນີ້ຫັ້ນນະ ພີ່ນ້ອງເອີຍເນາະ. ເພາະວ່ານ້ອງມະນາວນີ້ບໍ່ເຄີຍໄດ໋ ພີ່ນ້ອງ, ມີແຕ່ຍິ້ມ ເວົ້າຫຍັງຮືຫົວໆໄປເນາະ. ແຕ່ມາເຖິງມື້ນີ້ ຈຸດນີ້ ນີ້ແຫຼະຈິດໃຕ້ສຳນຶກເນາະ ຂອງຄົນ ພີ່ນ້ອງ. ນ້ອງມະນາວລາວຮູ້ສຶກໄດ້ ແລະ ສຳຜັດໄດ້ເຖິງຄວາມຮັກ ຄວາມລຸໂຕນຂອງຕຸສິດ ຫຼືວ່າຜູ້ຫຼັກຜູ້ໃຫຍ່ ຫຼືທຸກຄົນທີ່ເຂົ້າມາຊ່ວຍເຫຼືອເນາະ, ລວມເຖິງທັງໝູ່ບ້ານບ້ານໂຄກໃຫຍ່ທີ່ມາຮ່ວມງານພິທີແຕ່ງງານເຈົ້າບ່າວເຈົ້າສາວເນາະ, ຈຶ່ງທຳໃຫ້ນ້ອງມະນາວນີ້ຊາບຊຶ້ງ ຊາບຊຶ້ງ ແລະ ເຂົ້າໄປໃນຈິດໃຈ ຈິດໃຕ້ສຳນຶກຂອງລາວແບບແກ່ນແທ້ຈິງເນາະ ພີ່ນ້ອງ. ເຫັນບໍ່? ລາວກໍມີຄວາມຮູ້ສຶກແບບວ່າ ຮູ້ສຶກຊິແບບ ຊິບອກວ່າຈັ່ງໃດດີ ພີ່ນ້ອງເອີຍເນາະ. ເຮົາກໍເຂົ້າໃຈນະໃນຈຸດນີ້ນະເນາະ, ຮູ້ສຶກແບບວ່າເຮົານີ້ກະຍັງມີຄົນທີ່ຮັກແພງຢູ່ເນາະ ແລະ ມີຄົນໃຫ້ຄວາມສຳຄັນເນາະ ແລະກະບໍ່ວ່າກັນຊິຢູ່ໃນຖານະໃດເນາະ ພີ່ນ້ອງເນາະ. ນີ້ແຫຼະນ້ອງມະນາວສຳຜັດໄດ້ເນາະ, ນ້ອງມະນາວສຳຜັດ ແລະ ຮູ້ສຶກສິ່ງທີ່ເກີດຂຶ້ນ ຈຶ່ງກັ້ນນ້ຳຕາບໍ່ຢູ່ ພີ່ນ້ອງເອີຍເນາະ. ແຕ່ຄຳເບິ່ງກະ ໂອ້ ຄ້ອຍນຳແດ່ ພີ່ນ້ອງເອີຍເນາະ, ມັນສື່ເຖິງຫຼາຍຢ່າງ ພີ່ນ້ອງເອີຍ, ສື່ເຖິງຫຼາຍຢ່າງເນາະ. ມີແຕ່ວ່າຕູ້ຄຳກະຂໍອວຍພອນໃຫ້ຮັກດຽວໃຈດຽວເນາະ, ຜົວດຽວເມຍດຽວ ພຸ້ນແຫຼະ ໃຫ້ມີລູກມີຫຼານເນາະ ພີ່ນ້ອງເນາະ. ຕູ້ຄຳກະໄດ້ແຕ່ອວຍພອນທາງນີ້ແຫຼະ, ສ່ວນໄປຮ່ວມງານກະເປັນພໍ່ຂອງຕູ້ຄຳເອງເນາະ. ຕູ້ຄຳກະຝາກເງິນຂຶ້ນໃຫ້ພໍ່ຕູ້ຄຳໄປຊ່ອຍນ້ອງມະນາວເນາະ, ຕູ້ຄຳເມືອບໍ່ໄດ້ ເນື່ອງຈາກການເດີນທາງ ແລ້ວກະງົບເງິນຄຳນີ້ແຫຼະ ມັນບໍ່ອຳນວຍ ບໍ່ສະດວກ ພີ່ນ້ອງເອີຍເນາະ. ອີກຢ່າງຕູ້ຄຳກະກຳລັງດຳເນີນການ ຫຼືວ່າເດີນເລື່ອງ ໃຫ້ສົມລັກເຂົ້າໂຮງຮຽນຢູ່ພີ້ເນາະ ພີ່ນ້ອງເນາະ. ກະບໍ່ໄດ້ເມືອ ພີ່ນ້ອງເອີຍເນາະ ມີແຕ່ວ່າ ເອົາ ຂໍໃຫ້ຢູ່ດີມີແຮງ ຜູ້ດຽວເມຍດຽວຄືເກົ່າຫັ້ນແຫຼະເນາະ ພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາຈະພາ FC ໄປເບິ່ງໄປຊົມເນາະ ທາງນ້ອງມະນາວກັບອ້າຍເກດ ແລະ ຕຸສິດເພິ່ນລົມກັນເນາະ ວ່າຈຸດໃດຄຳໃດເຖິງທຳໃຫ້ນ້ອງມະນາວຮ້ອງໄຫ້ເນາະ ພີ່ນ້ອງເນາະ. ຕຸຄຳກໍລົງຄລິບຊ້າແດ່ເດີ ພີ່ນ້ອງເນາະ. ຕຸຄຳກໍຂໍອັບເດດ ຫຼືວ່າຖ່າຍທຳລົງໄວ້ໃນຊ່ອງຂອງຕຸຄຳ ຈັກຄລິບຈັກໃດເນາະ ພີ່ນ້ອງ ເພາະວ່າມັນຈະບໍ່ມີອີກແລ້ວໃດເນາະ ງານແຕ່ງຂອງນ້ອງມະນາວ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ອ້າຍບໍ່ເຄີຍຄຽດເຄີຍຮ້າຍເຈົ້າ ອ້າຍຮັກແລະແພງເຈົ້າຄືນ້ອງ ພຽງແຕ່ວ່າບາງເທື່ອກໍຢາກໃຫ້ເຈົ້າມີຊີວິດທີ່ດີຂຶ້ນກວ່ານີ້ເດີ. ສູ້ໆ ໄດ້ຫຼາຍເອີຍ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດເດີ. ຟັງຄວາມອ້າຍເດີ ອ້າຍເວົ້າເດີ ແລ້ວກໍຟັງຄວາມຜົວ ຟັງຄວາມແມ່ນຳ. ສູ້ ດີໃຈພີ່ນ້ອງເອີຍເນາະ. ຕຸສິດກໍອົດເອົາ ຢາກໃຫ້ຢູ່ ອົດເອົາພີ່ນ້ອງ. ໃຫ້ຢູ່ນາສ້າງສາ ເຮັດຮົ້ວເຮັດສວນເດີ ບັດນີ້ເດີ. ຂໍຝາກເຖິງແມ່ທິບ ພໍ່ລູ ພໍ່ລູ ແມ່ນ ທີ່ຊ່ອຍມາ ທຸກຄົນທີ່ລູກບໍ່ຮູ້ ກໍຂໍໂທດຂໍອະໄພຫຼາຍໆທີ່ບໍ່ຮູ້ ກໍບໍ່ເປັນຫຍັງ. ໂດຍ ໂດຍ ແມ່ນ ບໍ່ເປັນຫຍັງ ກໍຮັກແພງເພິ່ນຄືເກົ່າ. ໂດຍ ເອົາ ເວົ້າຈາກໃຈເຈົ້າ ເຈົ້າຮູ້ສຶກຈັ່ງໃດ? ໃຫ້ເພິ່ນຢູ່ດີມີແຮງ ມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຢູ່ຫ່າງໄກໂລກໄພໄຂ້ເຈັບ ແລ້ວກໍຂໍໃຫ້ເພິ່ນລ່ຳລວຍຮ້ອຍເທົ່າພັນເທົ່າ ທີ່ເພິ່ນເປັນ ທີ່ໃຫ້ໂອກາດເນາະ ທີ່ໃຫ້ໂອກາດໄດ້ມາສົມຫວັງໃນຄັ້ງນີ້ ໃຫ້ລູກສົມຫວັງກັບມະນາວນີ້ ທີ່ລູກຮັກແພງສຸດຫົວໃຈອີ່ຫຼີ. ແພງບໍ່? ໃຫ້ແລ້ວພີ່ນ້ອງເອີຍ ເພິ່ນແພງ ເພິ່ນແພງພີ່ນ້ອງ ເພິ່ນສົມຫວັງ. ຂ້ອຍກໍດີໃຈທີ່ໄດ້ເຮັດໃຫ້ ກອດ ບອກເອົາຜົວນີ້ຕິ ດີໃຈບໍ່? ຮັກແພງ ຢ່າປະຢ່າຖິ້ມກັນເດີ. ບາງທີອ້າຍຮ້າຍ ອ້າຍເວົ້າ ອ້າຍຢ້ານຊຸມເຈົ້າບໍ່ເປັນເຮືອນເປັນຊານ. ຄັນອ້າຍຢາກໃຫ້ຊຸມເຈົ້າໄດ້ດີ ຢາກໃຫ້ມີລົດໄຖ ຢາກໃຫ້ມີເຮືອນ ໃຫ້ສົມຫວັງແບບນີ້ແຫຼະ. ຄຽດອ້າຍບໍ່? ຊັງອ້າຍບໍ່ ເວລາອ້າຍບອກ? ຄຽດບໍ່? ດີໃຈເດ້. ດີໃຈ. ຂ້ອຍກໍດີໃຈທີ່ຊ່ອຍຊຸມເຈົ້າໄດ້ສ່ຳນີ້. ມີຫຍັງຢາກເວົ້ານຳຂ້ອຍບໍ່? ມີ. ເວົ້າດູ ຂ້ອຍຊິຟັງ. ກໍຂໍຂອບມົກຂອບໃຈລຸງສິດ ທີ່ເປັນສະພານບຸນ ແລະ ສະພານຮັກໃຫ້ຜູ້ຂ້າໄດ້ມາຢູ່ຈຸດນີ້ ແລະ ກໍທີ່ເຮັດໃຫ້ຜູ້ຂ້າໄດ້ສົມຫວັງກັບຜູ້ຂ້າຮັກສຸດຫົວໃຈອີ່ຫຼີ. ຂໍຂອບມົກຂອບໃຈ ກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຢູ່ດີມີແຮງຕະຫຼອດປີ ແລ້ວກໍຂໍໃຫ້ລ່ຳລວຍຕະຫຼອດໄປ. ສາທຸ ຄືກັນເດີເຈົ້າ. ໃດ ຕຸສິດກໍບໍ່ຮູ້ ຖ້າເພິ່ນໄດ້ດິບໄດ້ດີ ເພິ່ນເປັນແນວໃດ ຕຸສິດກໍຍັງບໍ່ຮູ້ ແຕ່ວ່າຕຸສິດຮູ້ສຶກດີໃຈແທນເນາະ. ຖ້າເພິ່ນມີແຕ່ເປັນຫ່ວງແນວໜຶ່ງ ພີ່ນ້ອງເອີຍເນາະ. ເພິ່ນໄດ້ດິບໄດ້ດີ ເພິ່ນລືມກໍບໍ່ເປັນຫຍັງດອກ ຄັນຮອດຂັ້ນຕອນໃດແລ້ວ ຜູກຄໍຕໍ່ແຂນແລ້ວ ມາ ພີ່ນ້ອງເອີຍເນາະ ຕຸສິດຈະພາໄປ. ດຽວຂັບລົດກ່ອນເດີພີ່ນ້ອງ ຂີ່ລົດຈັກເອົາ ພີ່ນ້ອງເອີຍເນາະ ຂີ່ລົດຈັກເອົາທຸກຄົນເອີຍ ເພາະວ່າລົດໃຫຍ່ ລົດໃຫຍ່ມັນໄປຍາກມາຍາກເນາະ. ອ່ະ ດຽວຕຸສິດຂໍອະນຸຍາດຂັບລົດກ່ອນເດີ. ກຳລັງມ້ຽນເຄື່ອງມ້ຽນຂອງ ບໍ່ພີ່ນ້ອງ ມ້ຽນເຮືອນມ້ຽນຊານບໍ່ເນາະ. ອັນນີ້ ຈົບພາລະກິດແລ້ວເດ້ບາດນີ້ພີ່ນ້ອງ ແລ້ວແລ້ວເດ້ບາດນີ້. ໂອ້ ອ້າວ ສະບາຍດີພີ່ເດ້ ທາງຜົວເພິ່ນກໍໄດ້. ອ້າວ ທາງເຂີຍໄງ ສະບາຍດີ. ອ້າວ ອ່ານ ຖອດອອກແລ້ວບໍ່ຊຸດ? ອ່ານ ບໍ່ໄດ້ໃສ່ເບິດມື້ຢູ່. ຮອດບໍ່ 4 ຊົ່ວໂມງ ບໍ່ຮອດຊ້ຳ. ເກືອບຮອດໄດ້ເນາະພີ່ນ້ອງເອີຍເນາະ ແຕ່ເຊົ້າພຸ້ນເນາະ. ກຳລັງຊິມ້ຽນຖ້ວຍມ້ຽນບ່ວງໄດ້ບາດນີ້ເນາະ. ລ້າງເອງບໍ່ມະນາວ? ລ້າງເອງເລີຍບໍ່? ເປັນໃດ? ເມື່ອຍບໍ່? ບໍ່ເມື່ອຍປານໃດ. ຮະ? ບໍ່ເມື່ອຍປານໃດ. ບໍ່ເມື່ອຍ ຄືຊິແບບອັນ ລອຍໆໜ້າ. ຄົນກໍມາຫຼາຍເນາະ ຂອງກິນເບິດບໍ່? ເບິດ. ພໍດີເນາະ ຄັນ 30 ໂລນີ້ບໍ່ພໍເນາະ ພຸ້ນເນາະ. ບໍ່ພໍ. ພີ່ນ້ອງເອີຍ ຜູ້ໃດກໍຍ້ອງວ່າງາມ ງາມແທ້ອັນນີ້ຊຸດ ເຫັນບໍ່ ຊຸດແມ່ທິບຊື້ໃຫ້ ງາມເດ້ ບັດເຂົ້າໄປແລ້ວນະ ມະນາວເອີຍ ອອກກ້ອງ ຍັງຊຶງຢູ່ພີ່ນ້ອງ ວ່າບໍ່ເມື່ອຍ ຊຶງເມື່ອຍຫັ້ນແຫຼະເນາະ. ເມື່ອຍຢູ່. ແຂກຄົນໄດ້ເມືອເບິດແລ້ວບໍ່? ຍັງປ້າຫັ້ນແຫຼະ ຊຸມປ້າຫັ້ນແຫຼະ. ຍັງແມ່ສາວບຸນບໍ່? ແມ່ນບໍ່ມະນາວ? ແມ່ນ. ເຮັດເບື້ອງ ໃຊ້ອັນເຈົ້າບ່າວເດ້ຊະ ໃຊ້ອັນມະນາວ ດຽວພາອ້າຍຂຶ້ນເທິງເຮືອນແດ່ຕິບາດໜຶ່ງ ຍັງບໍ່ໄດ້ເຫັນອັນນັ້ນ ບໍ່ເຫັນຫຍັງມະນາວ. ບໍ່ນອນ. ຮະ? ທີ່ນອນ. ໃຫ້ພາຂຶ້ນໄປເບິ່ງຢູ່ ບ່ອນນອນແມ່ນ້ຳທິບຊື້ໃຫ້ນະ ງາມຢູ່ບໍ່? ຊື້ໃຫ້ແມ່ຕູ້ ຂ້ອຍກໍຍັງບໍ່ເຫັນຈັກເທື່ອໃດ. ຈັກເທື່ອດອກລູກເອີຍ. ບໍ່ໄປກ່ອນເດີ. ໂດຍ ຂອບມົກຂອບໃຈເດີ. ຫຼາຍເຮືອນ ໄປເຮືອນສົມດີພຸ້ນ. ໂອ້ ແຕ່ງເຂົ້ານັ້ນນຳເຂົາ. ເອົ້າ ມີຜູ້ເສຍບໍ່ມື້ນີ້? ວັດນ້ອຍ. ໂອ້ ໂດຍ ໂດຍ ວັດທຸກ. ໂດຍ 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 ແມ່ເຖົ້າ ດຽວເຮົາຂຶ້ນເທິງກ່ອນເດີ. ໂດຍ ໂດຍ ໂດຍ. ບຸນເບິດລະ. ໄປພີ່ນ້ອງ. ພາຂວັນເພິ່ນນີ້ຢູ່ໃນໄດ້ນີ້ເນາະ. ໃນ. ໂດຍ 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 ໂດຍ. ສະບາຍດີ. ໂອ້ຍ ສະບາຍດີ ສະບາຍດີ. ແລ້ວວິດວ່າງໄປແລ້ວພີ່ນ້ອງ ບັດນີ້ເນາະ ວ່າເນາະ. ດີແລ້ວບັດນີ້. ໂດຍ ໂດຍ ໂດຍ. ໂທ້ ພີ່ນ້ອງເອີຍ ຄົມໆແທ້ນີ້. ສະບາຍດີ. ໂອ້ຍ ເດີແມ່ທິບເອີຍ ໂດຍ ໂດຍ. ນີ້ ອັນນີ້ເສື້ອແມ່ທິບຊື້ໃຫ້ໄດ໋ນີ້ເນາະ. ມີຫຍັງແດ່ ໝອນບໍ່? ໝອນກັບຜ້າ. ໝອນເນາະ ໂຕນີ້ບໍ່ ໝອນແດງນີ້ບໍ່? ແມ່ນ. ສີແດງໝອນນະ ມາເບິ່ງດູຫາ. ນີ້ແຫຼະພີ່ນ້ອງເອີຍ ນີ້ແມ່ທິບເອີຍ ນີ້ລູກສາວກັບລູກເຂີຍ ນີ້ເດ້ ເນາະ. ນອນ ເດ້ ບ່ອນນອນວ່າ ພາຂວັນກະເດ້ນະ. ລະວັງມັນຈະນອນໂດດ ແມວມອງເຈາະຕານີ້ເນາະ. ໂອ້ໂຫນະເນາະ ກະປຶງອັນນີ້ ລະວັງນະ ເອົາສາກຂັງໄດ້. ຊ່ອງລະບາຍອາກາດແດ່ເນາະ ຫາແນວຂັງເດີ. ຢ້ານຝຸ່ນ ຢ້ານຫຍັງຕົກ ແບບວ່າມັນຫຼູດຂຶ້ນນະ ອັນ ໂດຍ ໂດຍ ແມ່ນຄວາມເຈົ້າ ແບບວ່າເຮົາກະຫາ ມັນກໍບໍ່ຫຼູດໄດ້ ມັນກໍເຫີຍໄປເບິດນະບັດນີ້ເນາະ. ຮູ້ຢູ່ວ່າມັນເປັນປ່ອງ ເຮົາກໍຫາແນວຂັງນຳເນາະ ຫາແນວຂັງນຳເດີ. ຢ້ານ ເອີຍເນາະ ເປັນຮູຢູ່ເຮີ້ຍເວາະ. ເອົາ ຢ້ານແມວມອງ ຂ້ອຍເວົ້າຢູ່. ຈັກແມ່ນຫຍັງໄດ໋ ຊິມາຈົກເນາະ. ບໍ່ໄດ້ເຂົ້າເບິ່ງໄດ໋ນີ້ ຫາກະເຂົ້າເບິ່ງດຽວນີ້ໄດ໋. ຄັນຍາມຝົນກະຫັ້ນນະ ທາງນີ້ກະໄດ້ ໄປເບິດແລ້ວນະ ຈັງຫວະ ເນາະ. ອັນນີ້ກະລົງບໍ່ໄດ້ເນາະ ທາງໃຕ້ເນາະ. ມັນມີຫຍັງມາທາງນີ້ເບິດເນາະ ເຮົາເນາະ. ປົກກະຕິແລ້ວ ແຕ່ ປົກກະຕິແລ້ວ ເນາະ ແຕ່ພໍ່ເຖົ້າ ສະໄໝພໍ່ເຖົ້າເນາະ. ແມ່ນ. ອັນນີ້ໃຜມະນາວ ແນະນຳ FC ປ້າ ປ້າ. ເປັນປ້າໃຫຍ່ ປ້າໃຫຍ່ ແມ່ ແມ່ເອີ້ນບຸນເຈົ້າບໍ່? ແມ່ນ. ກິນນະແມ່ ຫາກິນເມື່ອຍໄດ້ຫັ້ນ. ມັນບໍ່ຄືຢາກໄດ້ກິນຢາ ເ ພິ່ນຢູ່ນາແຮ່ງກິນຄັກກວ່ານີ້ໄດ໋ເນາະ ມາລາເນາະ. ຊິແລ້ວ ໃຫ້ ອ້າຍໂດນຢາກໃຫ້ເຈົ້າໄດ້ເຈົ້າມີຫັ້ນນະ ເດ້ ຜ້າຂັງກັບພີ່ນ້ອງເອີຍ ເອົາອັນ ຜ້າຫຍັງເພິ່ນເອີ້ນ ມະນາວ? ຜ້າຫິມາເຮຍ. ເຮີ້ຍ ພູດໄມ່ພໍນະເນຍ ຜ້າກະແຕະ ແຕ່ວ່າພາສາລາວເຮົາວ່າຜ້າໄມ້ເຮຍເນາະ. ຜ້າໄມ້ເຮຍ ຄັນຢູ່ໄທນີ້ຟັງບໍ່ມ່ວນແລ້ວບໍ່? ບໍ່ມ່ວນ. ພີ່ນ້ອງເອີຍເນາະ ອັນນະ ເຄື່ອງຂອງກໍຈັກຊິມ້ຽນແນວໃດ ເຮືອນມັນ ຄັນວ່າຊິຖິ້ມກໍມັນກໍບໍ່ພໍຖິ້ມ. ຊຸດນີ້ງາມ ມາແລ້ວ ມາແລ້ວເອີຍ ງາມ ບັດໃສ່ແລ້ວເຫັນບໍ່? ເຈົ້າ ຂ້ອຍອ່ານຄອມເມັນນີ້ ໂອ້ຍ ງາມ ເຂົ້າກັນນຳລຳ ເຂົ້າກັນ ເບິ່ງແລ້ວງາມຫຼາຍ. ອັນນີ້ກໍງາມ ເສື້ອນີ້ກະ ພີ່ນ້ອງ ແມ່ນ້ຳທິບນີ້ຊື້ໃຫ້ນີ້ ແມ່ນ້ຳທິບກັບພໍ່ລູ່ບໍ່? ແມ່ນແທ້. ແພງເບິດ ທີ່ຜ່ານມາກັນ ອັນມະນາວ ອັນສັບສົນແດ່ກະຕ້ອງຂໍໂທດແມ່ນ້ຳທິບເນາະ ແມ່ນບໍ່ມະນາວ? ກຳລັງໃຊ້ສະມາທິດຶງເອົາອັນນີ້ອອກ ແມ່ນ ພີ່ນ້ອງ ແປວ່າຊ່ວງນີ້ເນັດຢາກຊ້າແດ່ເນາະ. ແມ່ນແຫຼະ ມະນາວ. ໃຫ້ແນ່ ນີ້ເພິ່ນສ້າງໃຫ້ແນ່ ບໍ່ຄື ບໍ່ຄືເນັດໄວເນາະ ຄັນໄວໄດ້ມີແຕ່ຢາກໄປເລີຍເລີຍ. ຄັນໄວແລ້ວກໍນຳບໍ່ທັນ ເນັດເພິ່ນນະ. ແມ່ນ້ຳທິບລາວດີໃຈເດ້ ລາວສົ່ງມາຢູ່ນີ້ນະ ເຫັນຄລິບແລ້ວ ໂອ້ ລູກສາວຂ້ອຍໃສ່ຊຸດງາມແທ້. ແມ່ຂອງລາວ. ແກະໃຫ້ເມຍແດ່ຕິ ແກະໃຫ້ເມຍແດ່ ແກະໃຫ້ເມຍແດ່ ຊ່ອຍເມຍແດ່. ຢ່າເອົາເມຍ ໃຫ້ຜົວຊ່ອຍແດ່ຕິ. ຊັ້ນຊິວ່າຊ່ອຍກັນສ້າງ ຜູ້ດຽວກໍໄດ້ບໍ່? ໄດ້ຢູ່ ໃຜບໍ່ແກະ. ກາງຄືນບໍ່ຈັ່ງຊ່ອຍຜົວນະ? ບອກໄດ້ເລີຍວ່າພີ່ນ້ອງ ເມື່ອຍ ເພິ່ນເມື່ອຍ ອາການຈັ່ງເປັນແບບຊີ້ລະ ເມື່ອຍ. ມີຫຍັງຢາກຝາກເຖິງອັນອີ່ແມ່ນ້ຳທິບຢູ່ບໍ່? ມີ ຝາກໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ເວົ້າໂລດ ເວົ້າຈາກຫົວໃຈເຈົ້າ ເວົ້າໂລດ. ຝາກໃຫ້ເພິ່ນຢູ່ດີມີແຮງ ທີ່ເພິ່ນຊ່ວຍເຫຼືອລູກມາຕະຫຼອດ ຂໍໃຫ້ເພິ່ນຢູ່ດີມີແຮງ ເຈັບແລງໄຂ້ມີແຄ່ເພິ່ນ. ໂຕໃດທີ່ມະນາວດື້ແດ່ກໍຂໍໂທດເນາະ. ຂໍໂທດຂໍອະໄພ ຂໍໂທດແມ່ນ້ຳທິບ. ອ້າວ ພີ່ນ້ອງເອີຍ ຍັງວຽກຫຍັງອີກຢູ່ບໍ່ບັດນີ້ ຫຼືວ່າເບິດແລ້ວ? ຍັງບໍ່? ເບິດແລ້ວ. ເກັບອັນນັ້ນໄວ້ໃຫ້ອ້າຍແດ່ເດີ ກະຖັງແມ່ນຫຍັງນະເດີ ເຄື່ອງແດ່ ແລ້ວອ້າຍຊິເອົາລົດມາເອົາ ເອົາລົດມາເອົາແລ້ວຊິໄປສົ່ງເພິ່ນ ເລືອກເຕັນນຳໄປແລ້ວ ຄັນເພິ່ນມາເກັບແລ້ວບອກເດີ ແລ້ວອ້າຍຊິເອົາໄປໃຫ້ເພິ່ນຢູ່ເຮືອນດອກເດີ ເງິນຄ່າເຕັນເດີ ອ້າຍບັດມີແຕ່ເງິນ ບໍ່ມີເງິນກີບ. ກະຖັງເຮົາຈື່ວ່າໂຕໃດໂຕໃດບັດ? ສາມຖັງ. ສາມຖັງ. ສາມຖັງ ເບິ່ງໃນຄລິບບໍ່ຈື່ ກະຄລິບເຮົາຖ່າຍມື້ຄືນນີ້ເດ້ ມື້ວານນີ້ເດ້ ອ້າຍມີຄລິບຢູ່ ເຮົາກະເບິ່ງ ເບິ່ງແດ່ແນ່ເອົາ. ບາດນີ້ລູກເຂີຍ ລູກເຂີຍ ເນັບໄມໃຫ້ຜົວດູ ລູກເຂີຍມີຫຍັງຢາກຝາກເຖິງແມ່ເຖົ້າທິບກັບພໍ່ເຖົ້າລູ? ອ້າວ ອ້າວ. ຂໍຝາກເຖິງແມ່ທິບ ພໍ່ ພໍ່ລູ ພໍ່ລູ ແລະກະເບິດທຸກຄົນ ແມ່ນ ທີ່ຊ່ອຍມາ ເບິດທຸກຄົນທີ່ລູກບໍ່ຮູ້ ກະຂໍໂທດຂໍອະໄພຫຼາຍໆທີ່ບໍ່ຮູ້ ກະບໍ່ເປັນຫຍັງ. ໂດຍ ໂດຍ ແມ່ນ. ບໍ່ເປັນຫຍັງ ກະຮັກແພງເພິ່ນຄືເກົ່າ. ໂດຍ ເວົ້າຈາກໃຈເຈົ້າ ເຈົ້າຮູ້ສຶກຈັ່ງໃດ? ໃຫ້ເພິ່ນຢູ່ດີມີແຮງ ມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຢູ່ຫ່າງໄກໂລກໄພໄຂ້ເຈັບ ແນວນີ້ ທີ່ລູກຮັກແພງສຸດຫົວໃຈອີ່ຫຼີ. ແພງບໍ່? ໃຫ້ແລ້ວພີ່ນ້ອງເອີຍ ເພິ່ນແພງ ເພິ່ນແພງພີ່ນ້ອງ ເພິ່ນສົມຫວັງ. ຂ້ອຍກໍດີໃຈທີ່ໄດ້ເຮັດໃຫ້ ກອດລະ ບອກເອົາຜົວນີ້ຕິ ດີໃຈບໍ່? ຮັກແພງ ຈະປ້າຈະຖິ້ມກັນເດີ. ບາງທີອ້າຍຮ້າຍ ອ້າຍເວົ້າ ອ້າຍຢ້ານຊຸມເຈົ້າບໍ່ເປັນເຮືອນເປັນຊານ. ຄັນອ້າຍຢາກໃຫ້ຊຸມເຈົ້າໄດ້ດີ ຢາກໃຫ້ມີລົດໄຖ ຢາກໃຫ້ມີເຮືອນ ໃຫ້ສົມຫວັງແບບນີ້ແຫຼະ. ຄຽດອ້າຍບໍ່? ຊັງອ້າຍບໍ່ ເວລາອ້າຍບອກ? ຄຽດບໍ່? ດີໃຈເດ້. ດີໃຈ. ຂ້ອຍກໍດີໃຈທີ່ຊ່ອຍຊຸມເຈົ້າໄດ້ສ່ຳນີ້. ມີ ມີຫຍັງຢາກເວົ້ານຳຂ້ອຍບໍ່? ມີ. ເວົ້າດູ ຂ້ອຍຊິຟັງ. ກໍຂໍຂອບອົກຂອບໃຈລຸງສິດ ທີ່ເປັນສະພານບຸນ ແລະ ສະພານຮັກໃຫ້ຜູ້ຂ້າໄດ້ມາຢູ່ຈຸດນີ້ ແລະ ກໍທີ່ເຮັດໃຫ້ຜູ້ຂ້າໄດ້ສົມຫວັງກັບຜູ້ຂ້າຮັກສຸດຫົວໃຈອີ່ຫຼີ. ຂໍຂອບອົກຂອບໃຈ ກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຢູ່ດີມີແຮງຕະຫຼອດປີ ແລ້ວກໍຂໍໃຫ້ລ່ຳລວຍຕະຫຼອດໄປ. ສາທຸ ຄືກັນເດີ ສາທຸ ເຈົ້າ. ຂ້ອຍບໍ່ໄດ້ຕ້ອງການເງິນຄຳນຳຈຸເຈົ້າເດີ ມີແຕ່ຕ້ອງການເຫັນຈຸເຈົ້າຮັກກັນແພງກັນ. ຄັນມື້ໃດຂ້ອຍໄດ້ຍິນຂ່າວບໍ່ດີ ມື້ໃດໄດ້ຍິນຂ່າວມະນາວໄປຫຼິ້ນ ມື້ໃດຍິນຂ່າວລະຫອງລະແຫງຄືອ້າຍນີ້ ອຸກໃຈນຳ. ຄັນມື້ໃດຍິນຂ່າວດີ ໄປຫາ ໂອ້ ໄດ້ນັ້ນໄດ້ນີ້ຕ້ອນອ້າຍ ຫຼືວ່າໄປຫາ ໄດ້ເຫັນມະນາວ ໂອ້ຍ ຢອກໃຍກັບຜົວ ຮັກແພງກັນ ດີໃຈ. ສະນັ້ນກໍມີຫຍັງນີ້ ໄດ້ລູກໄດ້ນີ້ ເຖິງໄປກໍມີລູກນີ້ ກໍລ້ຽງລູກລ້ຽງເຕົ້າແຫຼະ ສ້າງສາເອົາເດີນາງເດີ. ນັບມື້ເຮົາອາຍຸນັບຫຼາຍເດ້ບັດນີ້ ອ້າຍແພງເດີ ມະນາວໃຫ້ແຫຼະພີ່ນ້ອງເອີຍ. ໃຫ້ເຈົ້າຕັ້ງມົກຕັ້ງໃຈເດີຫຼ້າເດີ ອ້າຍບໍ່ເຄີຍຄຽດເຄີຍຮ້າຍເຈົ້າ ອ້າຍຮັກ ແລະ ແພງເຈົ້າຄືນ້ອງ ພຽງແຕ່ວ່າບາງເທື່ອກໍຢາກໃຫ້ເຈົ້າມີຊີວິດທີ່ດີຂຶ້ນກວ່ານີ້ເດີ. ສູ້ໆ ຫຼາຍໆ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດເດີ. ຟັງຄວາມອ້າຍເດີ ອ້າຍເວົ້າເດີ ແລ້ວກໍຟັງຄວາມຜົວ ຟັງຄວາມແມ່ນຳ. ສູ້ ດີໃຈພີ່ນ້ອງເອີຍເນາະ. ຕຸສິດກໍອົດເອົາ. ໂອເຄພີ່ນ້ອງ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເຮົາໄດ້ເບິ່ງໄດ້ຊົມແລ້ວ ຮູ້ສຶກຈັ່ງໃດເນາະ? ຮູ້ສຶກຄືກັນກັບຕູ້ຄຳບໍ່? ຮູ້ສຶກຄືກັນກັບນ້ອງມະນາວບໍ່ເນາະ ພີ່ນ້ອງເນາະ? ຄືຕູ້ຄຳເວົ້າຫັ້ນແຫຼະພີ່ນ້ອງເອີຍ ສື່ເຖິງຫຼາຍຢ່າງເນາະ ຄວາມຮັກແພງທີ່ອອກມາຈາກໃຈພີ່ນ້ອງເອີຍເນາະ. ຄຳວ່າຮ້ອງໄຫ້ນີ້ມັນກໍມີຫຼາຍຢ່າງເນາະ ໄຫ້ດີໃຈ ໄຫ້ເສຍໃຈ ໄຫ້ຜິດຫວັງ ໄຫ້ບໍ່ສົມຫວັງ ແຕ່ນີ້ນ້ອງມະນາວໄຫ້ດ້ວຍຄວາມສົມຫວັງ ແລະ ດີໃຈທີ່ມາຮອດມາເຖິງມື້ນີ້ພີ່ນ້ອງເອີຍເນາະ. ບໍ່ຄິດບໍ່ຝັນເພິ່ນກໍຊິມາຮອດມື້ນີ້ແຫຼະພີ່ນ້ອງເອີຍ. ເຮົາເບິ່ງຄລິບນີ້ກໍສະໜຸກສະໜານນຳເນາະ ເກືອບໝູ່ບ້ານນະພີ່ນ້ອງ ເຫັນທຸກຄົນເລີຍ ໝົດບ້ານນີ້ ເກືອບໝູ່ບ້ານ ເຫັນທຸກຄົນເລີຍທີ່ມາຮ່ວມງານເນາະ ນ້ອງກໍເລີຍດີໃຈພີ່ນ້ອງ. ເອົາ ໂອເຄ ປະມານນີ້ເນາະ ຕູ້ຄຳກໍຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ. ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ແລະ ກົດຕິດຕາມ ຂອບບຸນຂອບຄຸນຫຼາຍໆພີ່ນ້ອງ. ທ້າຍນີ້ສຸດນີ້ກໍຄືຊິໄດ້ອຳລາເນາະ ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.